ຄັນບໍ່ແດດອີ່ຫຼີພຸ້ນແຫຼະ. ຖາມຜູ້ເຮັດເຮືອນດູ ຄຳເອົາເຂົ້າມາຕອນນີ້ເຮັດໄດ້ບໍ່? ບໍ່ໄດ້ແລ້ວ ມັນມີແຕ່ເສົາກໍມັນ. ເອີ ມີແຕ່ເສົາ. ຄັນສົມມຸດວ່າຕັ້ງໄວ້ກ່ອນ ຂ້ອຍຈະເຂົ້າມາບໍ່ໄດ້ນະ ຖ້າມັນຈະ ໄດ້ ເພາະວ່າດຽວມັນໃຫ້ມັນແດດກ່ອນ. ໂຕນີ້ມັນກໍເວົ້າປະມານມາບໍ່ໄດ້ບໍ່ ເພາະວ່າງົບປະມານມັນຫຼາຍຢ່າງໃນການເຮັດເຮືອນ ຈັກຄ່າຊອກຄ່າສ້າງ. ເຮົາມີແຕ່ເສົາ ມັນຊິເຮັດໄດ້ບໍ່ຊະ? ຂ້ອຍລະຕົກໃຈເບິດ ເຫັນຊ່າງແກ້ວມາລະວ່າແຕ່ຊ່າງແກ້ວບຸກມາເຮັດແລ້ວ ວ່າຊິມາແທກເຮືອນເຮັດເຮືອນບໍ່ດຽວນີ້. ແມ່ນແລ້ວ ຂ້ອຍເຫັນລາວມາ ຂ້ອຍລະຕົກໃຈວາບ ເອົາແລ້ວວ່າ. ຂ້ອຍລະວ່າມາເບິ່ງເຮືອນນີ້ ກຳລັງຊິເບິ່ງເຮືອນນັ້ນ. ມາຕົກໃຈ ເອົາ ຄິດວ່າເປັນບ່າວຄຳຫຼ້າ. ເລື່ອງເສົາ ຄືວ່າມັນຂຶ້ນປານນີ້ແລ້ວບໍ່? ແມ່ນ ເພາະວ່າເຮົາບໍ່ໄດ້ເອົາເຂົ້າມາຕອນນີ້ນະ. ອ້າວ ສະບາຍດີອ້າຍຄຳຫຼ້າ. ອໍ ດີໃຈນຳເດີເນາະ ໄດ້ມີທີ່ຢູ່ແລ້ວບາດນີ້ ໄຄຂຶ້ນກວ່າເກົ່າເນາະ. ໂດຍ ຈາກວ່າທີມງານນີ້ອ້າຍເພິ່ນເຂົ້າມາກໍໄຄຫຼາຍເຕີບເນາະ. ໂດຍ ກາຍວ່າໄຄແລ້ວເນາະ ໄດ້ມີບ່ອນຢູ່ບ່ອນເຊົາແລ້ວບາດນີ້ ຈາກຕະກີ້ນອນຢູ່ຕາມຂີ້ດິນຂີ້ດອນເນາະ. ໂດຍ ມາສູ່ຕອນນີ້ໄດ້ມີກະຕອກກະຕູບຢູ່ຄັກແນ່ພີ່ນ້ອງເອີຍ. ຄັນບໍ່ແດດອີ່ຫຼີພຸ້ນແຫຼະ. ຖາມຜູ້ເຮັດເຮືອນດູ ຄຳເອົາເຂົ້າມາຕອນນີ້ເຮັດໄດ້ບໍ່? ບໍ່ໄດ້ແລ້ວ ມັນມີແຕ່ເສົາກໍມັນ. ເອີ ມີແຕ່ເສົາ. ຄັນສົມມຸດວ່າຕັ້ງໄວ້ກ່ອນ ຂ້ອຍຈະເຂົ້າມາບໍ່ໄດ້ນະ ຖ້າມັນຈະ ໄດ້ ເພາະວ່າດຽວມັນໃຫ້ມັນແດດກ່ອນ. ໂຕນີ້ມັນກໍເວົ້າປະມານມາບໍ່ໄດ້ບໍ່ ເພາະວ່າງົບປະມານມັນຫຼາຍຢ່າງໃນການເຮັດເຮືອນ ຈັກຄ່າຊອກຄ່າສ້າງ. ເຮົາມີແຕ່ເສົາ ມັນຊິເຮັດໄດ້ບໍ່ຊະ? ຂ້ອຍລະຕົກໃຈເບິດ ເຫັນຊ່າງແກ້ວມາລະວ່າແຕ່ຊ່າງແກ້ວບຸກມາເຮັດແລ້ວ ວ່າຊິມາແທກເຮືອນເຮັດເຮືອນບໍ່ດຽວນີ້. ແມ່ນແລ້ວ ຂ້ອຍເຫັນລາວມາ ຂ້ອຍລະຕົກໃຈວາບ ເອົາແລ້ວວ່າ. ຂ້ອຍລະວ່າມາເບິ່ງເຮືອນນີ້ ກຳລັງຊິເບິ່ງເຮືອນນັ້ນ. ມາຕົກໃຈ ເອົາ ຄິດວ່າເປັນບ່າວຄຳຫຼ້າ. ເລື່ອງເສົາ ຄືວ່າມັນຂຶ້ນປານນີ້ແລ້ວບໍ່? ແມ່ນ ເພາະວ່າເຮົາບໍ່ໄດ້ເອົາເຂົ້າມາຕອນນີ້ນະ. ພີ່ນ້ອງເນາະ ເປີດພາບມາ ນະຕອນນີ້ພີ່ນ້ອງເອີຍເນາະ ມາຢູ່ທີ່ບ້ານນາເກັ່ງຄືເກົ່າເນາະ ຂຶ້ນມາຢ້ຽມຢາມທີ່ໃໝ່ຂອງອ້າຍຄຳຫຼ້າເພິ່ນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາ ໃນມື້ນີ້ພີ່ນ້ອງເອີຍ ກໍເຂົ້າມາເບິ່ງ ຍິນດີນຳເພິ່ນເນາະ ຄືວ່າຕຽມພີ່ນ້ອງເອີຍ ຊິຕຽມຊິສ້າງເຮືອນສ້າງຊານຢູ່ເນາະ. ທາງອ້າຍຄຳຫຼ້າເພິ່ນກໍໄດ້ ກຳລັງຄຸຍກັບທາງພໍ່ຢູ່ ອັນນີ້ກໍໄດ້ ແລ້ວກໍເພິ່ນຄືວ່າເຮັດກະຕອກກະຕູບ ມີບ່ອນຢູ່ບ່ອນເຊົາໄດ້ພີ່ນ້ອງເນາະ ຊຸມື້ນີ້ ດີໃຈນຳອ້າຍເພິ່ນພີ່ນ້ອງເອີຍເນາະ. ຈາກຕະກີ້ລາວວ່າຕົກກຳລຳບາກມາພີ່ນ້ອງເອີຍ ນອນໄປຕາມພື້ນຂີ້ດອກຂີ້ດິນເນາະ ມາໃນຕອນນີ້ກໍຖືວ່າຊີວິດກໍກ້າວໜ້າຂຶ້ນມາຫຼາຍຢູ່ພີ່ນ້ອງເນາະ. ແລ້ວກະເບິ່ງຈາກສີໜ້າແວວຕາຂອງອ້າຍເພິ່ນກະຖືວ່າສົດຊື່ນ ແລ້ວກະແຈ່ມໃສ ແລ້ວກະດີໃຈພີ່ນ້ອງເນາະ ທີ່ມີຢູທູບເບີ ທີມງານສາຍບຸນເນາະພີ່ນ້ອງເນາະ ເຂົ້າມາຊ່ວຍເຫຼືອ ແລ້ວກະເບິ່ງແຍງພີ່ນ້ອງເອີຍ. ບໍ່ວ່າຊິເປັນອີ່ຫຍັງອີ່ຫຍັງຫຼາຍໆຢ່າງນະພີ່ນ້ອງ ນັບຕັ້ງແຕ່ບັກພິກແປ້ງນົວພີ່ນ້ອງເອີຍເນາະ ທາງທີມງານນີ້ອ້າຍພາກັນຊື້ກັນເຂົ້າມາຜູ້ລະເລັກຜູ້ລະໜ້ອຍພີ່ນ້ອງເອີຍ. ມີແຕ່ວ່າດິນແຮງເຕັກພີ່ນ້ອງເນາະ ເພິ່ນຊື້ຮຽບຮ້ອຍ ດິນກໍໄດ້ເນາະ ຊື້ຂາຍຮຽບຮ້ອຍເນາະ. ເອົາ ຈັ່ງໃດກໍໄດ້ ດີໃຈນຳອ້າຍເພິ່ນນຳພີ່ນ້ອງເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນ ໂອ້ ໄດ້ເບິ່ງແຍງ ແລ້ວກໍຊ່ວຍເຫຼືອຕະຫຼອດມາພີ່ນ້ອງເອີຍເນາະ. ໄປ ບາດນີ້ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງເອີຍ. ແລ້ວກະມື້ນີ້ກໍວ່າແລ່ນລົງມາພີ້ກ່ອນພີ່ນ້ອງ ມາຢ້ຽມຢາມທີ່ໃໝ່ເພິ່ນກ່ອນເນາະ ລືມເລົ່າສູ່ FC ຟັງ. ມາໃນມື້ນີ້ກໍຄືມາຊິຕິດເນາະ ບານປະຕູນຳພີ່ນ້ອງເນາະ ຕິດບານປະຕູຖຽງນາປະເສີດເພິ່ນນຳພີ່ນ້ອງເນາະ. ຜູ້ມີບຸນ ຜູ້ມີພະຄຸນຕໍ່ກັບອ້າຍຄຳຫຼ້າເພິ່ນນັ້ນແຫຼະພີ່ນ້ອງເອີຍ. ຊິມາຕິດມາໃສ່ໃຫ້ມັນແລ້ວເນາະ ແລ້ວກໍຕຽມຊິມາລຸຍຢູ່ພີ້ໄດ້ບັດນີ້ເນາະ ເພາະວ່າທາງອ້າຍເພິ່ນຕຽມວາງແຜນຊິເຮັດອັນນີ້ຢູ່ພີ່ນ້ອງເອີຍ ເຮັດເຮືອນເຮັດຊານຢູ່ເນາະ ພໍໄດ້ອ້າຍເພິ່ນໄດ້ຢູ່ໄດ້ເຊົາພີ່ນ້ອງເອີຍ ກັບລູກເພິ່ນນີ້ແຫຼະ ເພື່ອອະນາຄົດລູກເພິ່ນ ອະນາຄົດຂອງລູກເພິ່ນນະພີ່ນ້ອງເນາະ ກໍຊິໄດ້ດີຂຶ້ນນະພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ ພຸ້ນນະ ພີ່ນ້ອງເນາະ. ນີ້ເດ້ເນາະ ເພິ່ນຂຸດຫຼຸມຫ້ອງນ້ຳບໍ່ພີ່ນ້ອງ ອັນນີ້ເນາະ. ຕຽມຊິມີເຮັດຫ້ອງນ້ຳຕໍ່ບໍ່ນີ້ເນາະ ອັນຫຼາຍໆຢ່າງພຸ້ນ ທີມງານອ້າຍເພິ່ນກໍໄດ້ຊິພາກັນ ອັນ ສຳພາດວ່າຊິເຮັດເຮືອນບ່ອນໂພນປວກບໍ່ພີ່ນ້ອງ. ກຳລັງຄຸຍກັນຖາມກັນຢູ່ຫຼາຍໆຄົນ ຖາມກັນຫຼາຍໆຄົນຢູ່ວ່າ ຊິເອົາແບບໃດ ເພິ່ນວ່າມັນຊິບໍ່ຄະລຳອີ່ຫຍັງບໍ່. ແຕ່ສຳລັບນ້ອງຫຼ້າວ່າບໍ່ໜ້າຊິ ອັນນີ້ພີ່ນ້ອງ ຢູ່ໃນໂພນກໍແຮງດີເນາະ ມັນກໍຊິ ດິນມັນກໍບໍ່ບວມ ວ່າມັນຢູ່ນີ້ບໍ່ເນາະ. ເອົາ ຈັນມັນເອົາມາແຕ່ໃສ ຕາມຄວາມເຊື່ອຖືເຮົາຊິ ນີ້ລະ ນີ້ມັນເປັນຮູຢູ່ ແມ່ນຄວາມຢູ່ ໃນ ມີໂພນຢູ່ໃສ ແລ້ວມັນມີບໍ່ນ້ຳຢູ່ຫັ້ນ ມີປວກມີບໍ່? ຢູ່ນ້ຳຢູ່ລຸ່ມມີ ມັນ ມີນະ ມັນຂຸດຂຶ້ນມາບໍ່? ເພາະວ່າມັນມີນ້ຳເດ້ ມັນຈະ ມັນປວກຈະຢູ່ໄດ້. ເອົາ ນ້ຳບໍ່ເລິກ ແຕ່ວ່ານ້ຳກໍບໍ່ເລິກຄືກັນ. ມັນລຸກເອົານ້ຳຂຶ້ນມາປັ້ນດິນບໍ່? ວ່າຍ່ຽວມັນກໍບໍ່ແມ່ນດອກ ແລ້ວມັນມີນ້ຳ ມີນ້ຳ ບາດນີ້ ມັນມີຮູນ້ຳເດ້. ບາດນີ້ລຸງມາແຕ່ພຸ້ນນີ້ ຂີດແລ້ວເບິດແລ້ວບໍ່? ຂີດອັນນັ້ນນະ ຍັງ ຍັງ ຫາກະມາ ໄປບໍ່ມີໃຜ ຫາກະມາ. ອໍ. ຍັງບໍ່ມີຄົນແລ່ນກາຍເລີຍ ມີແຕ່ມາເຈີຜູ້ດຽວ. ຈັ່ງໃດຈັ່ງໄປເບິ່ງນຳກັນເນາະ. ໂອ້ ພໍ່ເພິ່ນກໍບໍ່ຢູ່ ບໍ່ກ້າຂຶ້ນແລ້ວ. ຊິວ່າຂຶ້ນຖຽງມັນອີກແລ້ວເນາະ. ຂຶ້ນຖຽງ ເອີ ຂຶ້ນຖຽງອີກແລ້ວ ແລ້ວເນາະ. ເປັນເລື່ອງເປັນລາວອີກ ໂອ້ຍ ຊິຫາຍແລ້ວເນາະ. ຫຼາຍຄົນຢູ່ຄະແນ ເດ້ ລາວນອນຢູ່ພຸ້ນ. ຄືວ່າເຫັນຍ່າງມາເມື່ອກີ້ນີ້ ພຸ້ນ ຖຽງຕົວນັ້ນພຸ້ນ ພຸ້ນ ພຸ້ນ ຍັງຢູ່ພຸ້ນ ໄປພຸ້ນ ມາກິນມາເກາະແລ້ວບໍ່? ເຫັນມາພີ້ ເອີ ນະ ລາວນັ່ງຢູ່ຫັ້ນນະ. ດຽວມາເບິ່ງທາງພີ້ກ່ອນເນາະ ກະຕູບໃໝ່ຂອງອ້າຍຄຳຫຼ້າເພິ່ນ ພີ່ນ້ອງ. ປາດໂທ້ ຄັກຫຼາຍເດີເນາະ ມີມຸ້ງມີເຂົ້າສອກເຂົ້າສານຄັກແນ່ເນາະ ບາດນີ້ ພຸ້ນນະ. ຂໍອະນຸຍາດເດີອ້າຍເດີເນາະ. ບ່ອນຢູ່ບ່ອນເຊົາພີ່ນ້ອງ ນີ້ ກອກນ້ຳ ອັນນີ້ ໄດ້ກອກນ້ຳແລ້ວອັນນີ້ເນາະ. ປາດໂທ້ ນ້ອງແມັກ ເຮັດຫຍັງ? ໜ້າມອມແມມໝົດແລ້ວພີ່ນ້ອງເອີຍ ພາກັນຫຼິ້ນຂີ້ຕົມ. ມີໄຟໂຊລາເຊວຄັກແນ່ເນາະ ອັນນີ້. ໂອ້ ອ້າວ ສະບາຍດີອ້າຍຄຳຫຼ້າ. ອໍ ດີໃຈນຳເດີເນາະ ໄດ້ມີທີ່ຢູ່ແລ້ວບາດນີ້. ໄຄຂຶ້ນກວ່າເກົ່າເນາະ. ໂດຍ ຈາກວ່າທີມງານອ້າຍເພິ່ນເຂົ້າມາກໍໄຄຫຼາຍເຕີບເນາະ. ໂດຍ ກາຍວ່າໄຄແລ້ວເນາະ ໄດ້ມີບ່ອນຢູ່ບ່ອນເຊົາແລ້ວບາດນີ້. ຈາກຕະກີ້ນອນຢູ່ຕາມຂີ້ດິນຂີ້ດອນເນາະ. ໂດຍ ມາສູ່ຕອນນີ້ໄດ້ມີກະຕອກກະຕູບຢູ່ຄັກແນ່ພີ່ນ້ອງເອີຍ. ສ່ວນລູກກໍຊິບໍ່ໄດ້ລຳບາກຂຶ້ນບາດນີ້. ຕຳແຈ່ວເຮັດອັນຫຍັງນີ້ ຄືໃສ່ພິກຂີ້ໜູຫຼາຍແທ້? ກິນສົ້ມ ກິນສົ້ມບໍ່? ຂາວ. ອໍ ຕຳແຈ່ວຜົງ ເພິ່ນເອີ້ນວ່າແຈ່ວຫຍັງ? ແຈ່ວເດັດ. ແຈ່ວເດັດບໍ່? ແຈ່ວເດັດ. ໂອ້ ຄັນບໍ່ເດັດນີ້ເນາະ ບໍ່ຈວດແນ່ນອນເນາະ ຕ້ອງເດັດໄດ້ນີ້. ບໍ່ເດັດບໍ່ໄດ້. ມັນຕ້ອງເດັດໄດ້ພີ່ນ້ອງເອີຍເນາະ. ຊັ້ນກໍເອີ້ນແຈ່ວເດັດເນາະ ກິນບໍ່ໄດ້ກໍຊຶດຊາດປຶດປາດໄດ້ນີ້ເນາະ. ຍິ່ງກິນຍິ່ງແຊບບໍ່? ເອີຍ ບໍ່ແມ່ນຍິ່ງກິນຍິ່ງເຜັດເດ້. ຄືວ່າຕຽມຊິພາກັນນັ້ນ ຂຸດຂຸມຕົວເຮັດຫຍັງຕົວນະອ້າຍ? ຂຸດຂຸມຫ້ອງນ້ຳບໍ່? ເຮັດຫ້ອງນ້ຳ. ອໍ ນ້ອງຫຼ້າເດົາເບິ່ງບໍ່ຜິດແລ້ວພີ່ນ້ອງເອີຍເນາະ. ຊິເຮັດຫ້ອງນ້ຳເນາະ ຊິປ່ອຍປາ. ຄິດວ່າຊິເຮັດອ່າງປ່ອຍປາຊະດອກ ເຮັດຫ້ອງນ້ຳເນາະ. ເອີ ຫາກໄຄຢູ່ດອກ. ຕຳບໍ່ເຈົ້າແຈ່ວ? ຫື? ຕຳບໍ່? ເອີ ເຈົ້າຕຳກ່ອນ ດຽວຊິຕຳມາ ຂ້ອຍຢ້ານຄົກຈະແຕກ. ເຈົ້າຂອງຕຳແຄ່ນີ້ມັນແຕກ. ມີຄົບເບິດເນາະ ບາດນີ້ໝໍ້ໜຶ້ງ ໝໍ້ແກງ ໝໍ້ແຫກແຕກກະໂປະ ພີ່ນ້ອງເອີຍ ມີຄົບທຸກຢ່າງເນາະ. ມີຮອດຊີ້ນໝູພຸ້ນໃດ໋ ຄົບ ຄົບແລ້ວເນາະ. ເຂົ້າສານຫຍັງ ໜຶ້ງເຂົ້າໜຶ້ງນ້ຳຢູ່ນີ້ເບິດບໍ່ອ້າຍ ບາດນີ້? ໂດຍ. ເອີ ບໍ່ໄດ້ລົບກວນທາງປ້າເພິ່ນໄດ້ບັດນີ້ເນາະ. ມາແຕ່ງຢູ່ຄົວກິນຢູ່ພີ້ພີ່ນ້ອງ ບາດນີ້ກະຊິສະບາຍຂຶ້ນ. ມີແຕ່ວ່າເຮັດເອງແລ້ວເນາະບາດນີ້ ແຕ່ງຢູ່ຄົວກິນກໍໄດ້ ໜຶ້ງເຂົ້າໜຶ້ງນ້ຳກໍໄດ້ ທາງອ້າຍເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ແລກແຫຼະ ນີ້ກໍຕອກປະຕູຢູ່ ຄືວ່າໄດ້ຍິນຂ່າວແວ່ວໆວ່າຊິມີຂ່າວດີເຂົ້າມາເລື່ອງເຮືອນບໍ່ອ້າຍ? ໂດຍ. ເພິ່ນຊິເຮັດເຮືອນນຳໃຫ້ບໍ່ບາດນີ້? ເພິ່ນຊິເຮັດເຮືອນໃຫ້ບາດ. ດີໃຈນຳອ້າຍເພິ່ນພີ່ນ້ອງເນາະ ດຽວຖ້າເບິ່ງໄປນຳກັນເດີເນາະ ລຸ້ນໄປນຳກັນພີ່ນ້ອງເອີຍ ເລື່ອງເຮືອນເລື່ອງຊານມັນຊິຜ່ານໄປດ້ວຍດີບໍ່ເນາະ ເລື່ອງເຮືອນກໍບໍ່ແມ່ນເລື່ອງງ່າຍອ້າຍເອີຍເນາະ ກ່ອນຊິໄດ້ເຮືອນກໍປາດໂທ້ ບໍ່ແມ່ນງ່າຍໆເດ້ເນາະ. ໂດຍ. ເລື່ອງເງິນເລື່ອງຄຳເຮົານີ້ແຫຼະພີ່ນ້ອງເອີຍເນາະ ຈັ່ງໃດກໍພາວະນາພີ່ນ້ອງເອີຍ ຝາກທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງ FC ເບິ່ງແຍງທາງອ້າຍເພິ່ນເນາະ ແລ້ວກໍຊ່ອຍກັນເກັບກັນຜູ້ເລັກຜູ້ນ້ອຍພີ່ນ້ອງເນາະ ຊ່ອຍກັນສ້າງນີ້ແຫຼະ ເຮືອນຊານ ຕຽມເນາະ ໂດຍ ກະກຽມໄວ້ຕອນນີ້ກະພີ່ນ້ອງເອີຍ ກຳລັງເຮັດບ່ອນໃດບ່ອນໂພນປວກແມ່ນບໍ່? ໂດຍ. ເຫັນທາງອ້າຍຕຸສິດເພິ່ນຄຸຍກັບທາງພໍ່ຢູ່ພີ່ນ້ອງເອີຍ ຕຳແຈ່ວແລ້ວແລ້ວບໍ່ບາດ ໄປກິນຢູ່ໃສບາດ ພຸ້ນບໍ່? ຝົນຕົກແລ້ວບາດ ໄດ້ຮູ້ບໍ່ກໍມາພີ້ແລ້ວບາດ ນີ້ ມັນບໍ່ວິດກັນດອກມານີ້ ຄົນຫຼາຍເນາະ ຄົນຫຼາຍ ຕຳແບບໃດ ແຈ່ວຜົງ ແຈ່ວເດັດ ເພິ່ນເອີ້ນ ມີບໍ່ປາແດກຂວດ ມີ ເອົາເຂົ້າໃສ່ຖ້ວຍນ້ອຍ ໄດ້ ອັນລະຄູ່ກັນ ໄປຕັ້ງໂຕນີ້ໂຕໃຫຍ່ ຢື້ບໍ່ເຖິງເນາະ ຮະ ຢື້ບໍ່ເຖິງ ຄົນບໍ່ວ່າບອດພຸ້ນ ສູງເນາະ ນີ້ເອົາກະພຸຍກໍໄດ້ໄປງອຍນີ້ ເອົາກະພຸຍ ເອົາກະພຸຍນີ້ກໍໄດ້ ພຸຍນີ້ງອຍບໍ່ໄດ້ ມັນຂາດໄດ້ ລົມພັດ ຂາດໄດ້ເສຍຫາຍ ມີແຕ່ວ່າ ເອົາລົງ ຄຳວ່າຕຽງໄປພຸ້ນນະ ຂ້ອຍຄິດວ່າແຕ່ກີ້ຢາກໃຫ້ມຸງ ເພາະວ່າມຸງຕຽງຫັ້ນນະ ລົມມັນຕີໄປຕີມາ ມັນຂາດ. ໃຊ່ຫັ້ນແຫຼະ ໄປ ໃຫ້ມັນເປັນຊ່ອງເຜື່ອ ບໍ່ຕ້ອງເຂົ້າໂຄມກັນ. ພາກັນກິນສົມໝາກຂໍ້ເນາະ ເອີຍ ພີ່ນ້ອງເອີຍ ພາກະເຈາະພາກະຈາດເນາະ ມາເຫັນກັບຕາແລ້ວພີ່ນ້ອງເອີຍເນາະ ທີ່ໃໝ່ເພິ່ນນີ້ ນ້ອງຫຼ້າກໍໄດ້ ບໍ່ໄດ້ມາແຕ່ ອຸ້ຍ ບໍ່ໄດ້ມາຈັກເທື່ອນະພີ່ນ້ອງ ຄັ້ງແລກເລີຍທີ່ມານີ້ ເລື່ອງນ້ຳເລື່ອງໃນກໍເພິ່ນເຈາະຮຽບຮ້ອຍເນາະ ນີ້ ກະຕູບນ້ອຍເພິ່ນກໍໄດ້ ຄັກແນ່ອີ່ຫຼີພີ່ນ້ອງເອີຍ ຄືຊິໄດ້ຫຼົບຝົນຫຼົບເງົາໄດ້ຢູ່ດອກ ສ່ຳນີ້ກໍໄດ້ເນາະ ໄຄຂຶ້ນຫຼາຍເຕີບຢູ່ເນາະ ແຕ່ກີ້ຈັກນອນຢູ່ຕາມຂີ້ດິນຂີ້ດອນ ດິນດອນຕອນຫຍ້າພີ່ນ້ອງເອີຍ ໂອ້ ຜູ້ເຖົ້າ ທາງອັນ ເຈົ້າຂອງຖຽງນາເພິ່ນມາພີ້ໄດ໋ເນາະ ວ່າຊິມາຕິດບານປະຕູໃຫ້ເພິ່ນມື້ນີ້ ວ່າຈະເອົາຈັກ ວ່າຈະເອົາຈັກມາ ໃສ່ຈັກ ເອົາຈັກມາ ບໍ່ ມັນຊິດັບໄປຢ່າວ່າ ວ່າຊິເອົາມາຈັກ ບໍ່ໄດ້ເອົາມາຊ້ຳມື້ນີ້ ເອົາມາຈ້ະ ເອົາມາແກ່ ຢາກຟັງຈັກນີ້ນະເດ້ ຮະ ຟັງຈັກ ຟັງຢູ່ແລ້ວ ຕັດ ຈັກໜ້ອຍ ຈັກໜ້ອຍ ວ່າຊິເອົາມາຈັກນຳກໍໄດ້ ວ່າເລັກຊິປາດ ໄຜຊິປາດໄດ້ ປາດເຈີຍ ຕັດທວນ ຟັງສຽງຫົວຈັກນະ ດັງຄັບເລີຍຊິບໍ່ ດັງໄດ໋ ດັງແຮງຢູ່ ເບິ່ງຊົງຄືຊິເປືອງນ້ຳມັນຢູ່ ກິນນ້ຳມັນຈັກ ໂອ້ ຈັກໃຊ່ບໍ່ກິນນ້ຳມັນເນາະ ຈັກ ຫັ້ນກິນນ້ຳ ກິນນ້ຳມັນ ກິນຄືກັນເນາະ ໂອ້ຍ ຄັນບໍ່ກິນນ້ຳທ່ານີ້ ເພາະວ່າຢູ່ເນາະ ວ່າຊິຢືມລົດໄຖເຈົ້າໄດ໋ ແກ່ບານປະຕູ ໄປຢູ່ດອກ ແລ້ວແລ້ວບໍ່ດຳນາ? ແລ້ວແລ້ວ ເຮີ້ຍ ແລ້ວ ຮະ ມື້ອື່ນນີ້ຊິໄປສົ່ງພຸ້ນ ແລ້ວ ໄປຈັ່ງໃດ ດຳນາແລ້ວ ຍັງບໍ່ແລ້ວຢູ່ ຢູ່ເໜືອບ້ານນະ ລົດໄຖເຮົາກໍບໍ່ໄດ້ເອົາມາ ຈະໄປໃຫ້ນີ້ ຫ້າມື້ແລ້ວ ພວກນັ້ນແຫຼະ ກໍບໍ່ຍາກ ຢູ່ພຸ້ນມັນໄກ ບໍ່ຄືຢູ່ພີ້ໄດ໋ ເຊົາໄປໃຫ້ວ່າເດີ ແຕ່ວ່າຫ້າມື້ບໍ່ແລ້ວນີ້ ມັນບໍ່ໄດ້ດຳເທົ່ານັ້ນເລີຍເນາະ ມື້ໜຶ່ງສີ່ໄຮ່ເດ້ ໄລ່ໃສ່ ເຂົ້າສອງເລນສອງ ມາ ແນ່ບໍ່ໄດ້ໄດ໋ ນະ ນາຢູ່ພຸ້ນ ຍາກບໍ່? ມັນກວ້າງ ຫອມໂພດເນາະ ຫອມບໍ່? ມີຫຍັງ ຫຼຸມບໍ່? ລົງຫຼຸມບໍ່ເຖິງ ໂອ້ຍ ຫຼຸມຫ້ອງນ້ຳບໍ່? ລະວັງ ທໍ່ໄດ້ທໍ່ມີແຕ່ແມັດ ແມ່ນແລ້ວ ເທິງຫຼຸມມັນບໍ່ຮອດແມັດເທົ່າໃດ ຢ້ານເຮົາລົງບໍ່ໄດ້ເນາະ ເຂົາຂຸດຍັງບໍ່ໄດ້ລະດັບ ມັນຍັງທັນໄດ້ແປງເນາະ ໂອ້ຍ ປວດເລີຍ ແປງກ່ອນເນາະ ເຫັນວ່າກັນນະ ວ່າເຫັນມັນ ໃຄແຕ່ມັນແປງງ່າຍ ບໍ່ມີຫີນເນາະ ຂຸດບຸດດຽວໜຶ່ງນີ້ ວ່າບໍ່ມີຫີນເນາະ ດິນເນາະ ດິນຊາຍລ້ວນໆ 2 ແມັດກໍບໍ່ມີວ່າຈັກຫີນ ແປັບດຽວ ບໍ່ມີ ຕາມຊົ່ວເສຍແມ່ນບໍ່ ຍັງບໍ່ຮອດ ຍັງຈະຮອດຫີນນະ ບໍ່ ໂອ້ ເຈາະນ້ຳນີ້ໄດ້ ເຈາະນ້ຳນະ ຕາມຊົ່ວເສຍ 6 ແມັດເນາະ ໂຕໜຶ່ງ 2 ແມັດ 50 ໂອ້ ສະບາຍແລ້ວ ຂຸດບໍ່ມີຫີນ ທາງອ້າຍເພິ່ນກຳລັງປົດຜ້າບັດຢູ່ເນາະ ເອົາບໍ່ ເອົາໃຜເຮັດເອົາ ກຳລັງປົດຜ້າບັດອອກພີ່ນ້ອງເອີຍ ຕອນລົມມັນພັດມັນຕີເນາະ. ຕະກີ້ທາງທີມງານເນຍເພິ່ນວ່າຊິເອົາໃສ່ຕຽງບໍ ເອົາຕຽງວາງແລ້ວລົມບໍ. ເປັນຈັ່ງໃດ ບອກວ່າງັດບໍ່ໄດ້ຕະປູໝວກບໍ? ໂອ້ໂຫ ລະວັງໄດ໋ ໄມ້ຫັກບໍ່ແຮງເລີຍ ປຶດໂດນລະບາດຫັ້ນເດ. ພີ່ນ້ອງມາເຫັນກັບຕາແລ້ວບາດນີ້ເນາະ ໄປ ສະ ໂອເຄບາດນີ້ເນາະ. ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ສຳລັບຄລິບນີ້ກໍມາເຫັນກັບຕາແລ້ວພີ່ນ້ອງ ດີໃຈນຳອ້າຍເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີ ບາຍບາຍເນາະ.